ສະຖານ ໂອ້ຍ ທາງສາຍຈັກບໍ່ຢູ່ເດ້ ໄກ່ ໄກ່ ໂອ້ຍເດ້ດູ ຄິດໄດ້ເດ້ ຄິດເຫັນເມຍນໍຜູ້ເຖົ້າ ໂອ້ຍ ທາງເຈົ້າຜູ້ງາມ ພີ່ນ້ອງເອີຍ ຄັນວ່າລູກຜູ້ນີ້ ຊິຂໍແມ່ນັ້ນຄືນກັບເດ້ນໍ ຫຼ້າບ່ອນສອນໄຊ ເຈົ້າຄົງຊິຄອງຄອຍຖ້າແມ່ນໍຫຼ້ານໍ ໂອ້ຍເດ້ດູ ພໍນີ້ເບິດປັນຍາ ຫຼັ່ງນ້ຳຕານໍຄືນບ້ານ ພີ່ນ້ອງເອີຍ ຢ້ານຫຼາຍເດ້ ຢ້ານແຕ່ຕາຍ ຄິດນຳໜູ ໂອ້ຍ ຢ້ານຫຼາຍເດ້ ຢ້ານແຕ່ຕາຍ ຄິດນຳນ້ອງ ໂອ້ຍ ເມຍເອີຍ ຜູ້ໄກນາ ໂອ້ຍເດ້ໜູ ເບິດຫົນທາງແລ້ວພີ່ນ້ອງ ຄືນຫາແກ້ວລູກພໍ່ເອີຍ. ໂອ້ຍ ບັດນີ້ຜູ້ຟັງເອີຍ ສ່ວນວ່າທາງຝ່າຍເຈົ້າກຳຝ່າຍດວງອະນິສັງ ກໍມີແຕ່ນ້ຳຕາຫຼັ່ງນອງໃນຕອນນີ້ ຖືກເຕະເຂົາຖິ້ມ ວ່າໃຫ້ໄປເອົາເງິນມາໄຖ່ຊະແລ້ວ ແສນອາໄລແທ້ນະເຈົ້າ ຄິດເຖິງໜ້ອຍຢູ່ບໍ່ເຊົາ. ບັດນີ້ຜູ້ຟັງເອີຍ ສ່ວນວ່າລູກອ່ອນນ້ອຍ ຫຼ້າອ່ອນທັງສອງ ຫຼ້າວອນກັບສອນໄຊ ນັ່ງເຫງົາຄອຍແກ້ວ ຄອຍແຕ່ທາງບິດາເຈົ້າ ຊິເອົາມານດາກັບຄືນຕ່າວຊະແລ້ວ. ສັງກະນັ່ງຂ້າງບັນໄດ ນ້ຳຕາໄຫຼ ຄິດຮອດແກ້ວບິດາເຈົ້າອີ່ພໍ່ຄິງ. ຫຼັງຈາກນັ້ນ ດວງອະນີມາຮອດແລ້ວ ແລະ ເວົ້າວາຈາຂານກັບສອງກຸມານພໍດີຢູ່ໃນຕອນນັ້ນ. ຫຼວງອະນີເບິດສະຕິທາງຕັ້ງ ຊິຫາໃສບໍ່ໄດ້ທີ່ຜູ້ຟັງເອີຍ. ຈຳເປັນເນາະ ຈັບເອົາແຂນຄັນອ່ອນນ້ອຍ ສອນໄຊທ້າວກັບຫຼ້າວອນນັ້ນລະເຈົ້າ ຊິເອົາເຂົ້າລົງສູ່ເມືອງ. ມ່ວນໆ ຈາກນິທານຕອນຕໍ່ໄປ ເຫດການມັນຊິເປັນແນວໃດ ຕິດຕາມຮັບຊົມຮັບຟັງໄດ້ແລ້ວຂະນ້ອຍ. ບຸນນຳກຳໄລ ພີ່ນ້ອງ ຕິດຕາມຮັບຊົມ. ນິທານດີ ມີແຕ່ນັກນໍໄປນຳ ພໍສາທາໃຫ້ຟັງກ່ອນ ຟັງບາງໄມ້ແກ່ນດອນ ພວມຊິປີນເປັນປົງໃບ ລະແມ່ເອີຍ ແມ່ໃຜຊິດີໄດ້ຫາຍ ຄອຍຟັງເບິ່ງນອນນຳກັນ ເພັດດືມັນກໍຄົງເຫັນເລື່ອງຈິງບໍ່ອີງອ້າງ ເວົ້າຟັງໃຫ້ຄວນຮູ້ ຂໍຕັດຕອນຮອນເຂົ້າເລື່ອງ ໂອ້ຍເລີຍນ້ອງ ຂໍສຳມາຄັນສູ່ເບິ່ງ ຄອຍຟັງບ້ານ ຕໍ່ນິທານວ່າເດີງເດີງ ໂອ້ຍ ໂອ້ຍນໍ ໂອ້ຍນາ ໂອ້ຍນາ ມື້ນີ້ອາກາດປອດໂປ່ງພໍດີ ວ່າຊິໄປຫັນມາລູກໜີ້ລູກນີ້ ເກັບເອົາເງິນດອກເງິນກູ້ກໍບໍ່ເຫັນມາສົ່ງ. ອາກາດເຢັນໆຈັ່ງຊີ້ ຊິນັ່ງຢູ່ໜ້າບ້ານຊະກ່ອນນາ. ອາດີສາຍ ບ່າວສອງອ່ອນນ້ອຍ ຍ່າງໄວໆລູກນາ. ພໍ່ຊິພາໄປຫາແມ່. ໃກ້ຊິຮອດແລ້ວຕິພໍ່? ໂອ້ຍ ອາດີສາຍບ່າວສອງອ່ອນນ້ອຍ ເດີນຕາມມອງລົງເຮືອນນີ້ ໂອ້ຍເນາະ. ສຽງຄົນຫຼາຍຄົນຢູ່ປ່າໄມ້ ໂອ້ຍເນາະ ແຊນເຕັມທີ່ລະທາງເຮົາ ເມື່ອຫຼອກລວງກັນສອງ ໃກ້ຊິຮອດອີ່ແມ່ແລ້ວຕິພໍ່? ຮອດ ຊິຮອດແມ່ເຈົ້າແລ້ວ ຍ່າງໄວໆ ເວລາມັນບໍ່ຄ່ອຍຖ້າ ດຽວນີ້ມັນຊິຮອດ 8 ໂມງແລ້ວ ຍ່າງໄວໆ ສະຕິນ້ອງ ຄັນສອງລາພໍລາ ຍ່າງໄວໆ ເປັນຫຍັງ ຍ່າງໄວໆ. ພໍ່ເປັນຫຍັງຄືຟ້າວແທ້ພໍ່? ແມ່ມາເຖິງກັນສອງສາມຄົນ ໄປຈັ່ງໃດ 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 ມາຈັ່ງໃດ. ໂອ້ຍເດໂນ ເພື່ອມາພັດພໍ່ເຈົ້າມາແລ້ວກາບໃສ່ຕີ. ບໍ່ເປັນສັງດອກ ມີຫຍັງກໍເວົ້າມາ. ພໍ່ເຖົ້າເອີຍ ລູກນີ້ນໍເກີດເດືອດຮ້ອນ ຢາກຂໍເພິ່ງຕົ້ນໂພເຢັນເດໂນ. ເປັນເຖິງແນວໃດ ໃສ່ພໍ່ ໃສ່ອີ່ແມ່ພໍ່. ຈັກໜ້ອຍແມ່ເຈົ້າມາດູ ອີ່ແມ່ຢູ່ໃສ? ໂອ້ຍເດໂນ ຢາກມາຂໍຢືມເງິນ ລະຫວ່າງຊາຍໜໍ່ຄົນ ຢາກໄດ້ເງິນຈັກໜຶ່ງກ້ອນ ພໍອາທອນນັ້ນໄປໄທ ຂ້ານ້ອຍຂໍກູ້ຢືມເງິນແດ່ຈັກ 50 ລ້ານ ຂ້ານ້ອຍ. ຮະ? ຂໍຢືມເງິນ 50 ລ້ານ? ໂອ້ຍ ເວົ້າເລື່ອງເງິນມັນກະຍາກແທ້ເດ້ບັກທ້າວເອີຍ ເພາະວ່າມື້ວານນີ້ ອັນພວກລູກໜີ້ກໍມາຢືມເອົາໄປອີກ 30 ລ້ານ ແຕ່ວ່າເງິນໃນຂ້າງໂຕພໍ່ພຽງແຕ່ແປດເກົ້າສິບ ມາຈັ່ງຊັ້ນພໍ່ບໍ່ກັດບໍ່ເຂັນດອກ ພໍ່ຊິເອົາໃຫ້ຢູ່ປະມານ 50 ລ້ານ ແຕ່ຫາກມີຂໍ້ແມ້ ມີສິ່ງມັດຈຳແລ້ວຈຶ່ງເອົາໄປໄດ້ເງິນ 50 ລ້ານ ກະຊ້ຳຊິຫາມາໄດ້ກໍບໍ່ທຳມະດາຊັ້ນເນາະລູກ. ກ່ອນຊິເອົາເງິນພໍ່ໄປ 50 ລ້ານ ກໍຕ້ອງສິ່ງມັດຈຳແດ່. ໂອ້ຍ ນາຍ ນາຍເດ້ ຫົວໃຈ ນາຍ ນາຍເດ້ ຫົວໃຈເອີຍ ບໍ່ເຄີຍເຫັນກະໄດ້ພາບເດ້ໂນ. ລູກພໍ່ເອີຍ ຫາກປັນຕານໍພໍ່ເຈົ້າ ໂອ້ຍ ທາງນີ້ຊິເລົ່າຂໍ ພໍ່ເຖົ້າເອີຍ ມີແຕ່ສອງອ່ອນນ້ອຍມາພໍ້ ໂອ້ຍ ທາງຊ້າຍເດ້ນໍ. ເພື່ອມັດຈຳເອົາເງິນ ໄດ້ບໍ່ນໍອັນຍາເອີຍ. ດຽວເບິ່ງເດັກນ້ອຍສອງໂຕກໍໜ້າຕາດີ ໝາຍຄວາມວ່າຊິເອົາລູກມັດຈຳມາໄວ້ຕິ. ຄວາມຈຳໃຈມາເຈົ້າ ຈົນລະມືສາຍນັ້ນມາດູ. ໂອ້ຍເດ້ໂນ ລູກຂໍວອນນໍພໍ່ເຈົ້າ ໂອສາລ້ຽງໃຫ້ໃຫຍ່ສູງເດ້ລູກ. ໂອ້ ໂອ້ຍ ບໍ່ເປັນຫຍັງດອກ ຢູ່ນຳພໍ່ກໍດີຄືກັນ ເດັກນ້ອຍສອງໂຕນີ້. ພໍ່ເອີຍ ສ່ວນວ່າຂ້ານ້ອຍບໍ່ມີສິ່ງແນວໃດທີ່ມີຄຸນຄ່າ ມີຕັ້ງແຕ່ສອງໜ່ວຍຕາສອງໜ່ວຍແກ້ວ ທາງເຈົ້າເພື່ອມັດຈຳ ເອົາມາມັດຈຳພໍໄລ່ ລ້ຽງເປັນຂີ້ຂ້າມາກໃສ່ແນວໃດກໍຕາມຊ່າງ ຂໍຕັ້ງແຕ່ຊີວິດລູກຂ້ານ້ອຍຍັງ ອີກບໍ່ນານຂ້ານ້ອຍຊິຫາເງິນມາໄຖ່ໄດ້ເຈົ້າອີ່ພໍ່ເອີຍ. ພໍ່ເປັນຫຍັງຄືເວົ້າແບບນີ້ພໍ່? ພໍ່ເຊື່ອປານເດັກນ້ອຍສອງໂຕ ເພາະວ່າພໍ່ເອງກໍຢູ່ກັບ ມັນໝາຍຄວາມວ່າຈັ່ງໃດ ສອງຄົນກັບລູກສາວ. ໃສວ່າພໍ່ພາຫຼ້າວອນກັບສອນໄຊມາ ເປັນຫຍັງ? ສອນໄຊ ຫຼ້າວອນ ໃຫ້ລູກທັງສອງຮູ້ໄວ້ວ່າ ບໍ່ມີພໍ່ຄົນໃດຊັງລູກຂອງເຈົ້າຂອງໄດ້. ພໍ່ຂໍໂທດ ພໍ່ຈຳໃຈອີກຄັ້ງ. ພໍ່ເຖົ້າເອີຍ ພໍ່ຢ່າເວົ້າຈັ່ງຊັ້ນ. ໃສ່ພໍ່ບອກວ່າຈະພາລູກທັງສອງມາ. ໂອ້ຍ ພໍ່ເຖົ້າເອີຍ ພໍ່ຢ່າເວົ້າຈັ່ງຊັ້ນ ລູກຄວນສະເໜີໃຈວ່າ ໂອ້ຍ ໂອ້ຍເດີລູກ ພໍ່ຢ່າຂາຍຫຼ້າວອນ ລູກນີ້ນໍ ຂໍວອນເຈົ້າ. ພໍ່ຢ່າຂາຍຫຼ້າວອນໄດ້ບໍ່ພໍ່? ພໍ່ບໍ່ໄດ້ຂາຍ. ພໍ່ນັ້ນຕົວະຫຼ້າວອນເຖົ້າມາໃນເມືອງຟ້າວຍ່າງ ເດີນຕາມທາງເລັງດາຈອນມາເຖິງແລ້ວ ພໍ່ວ່າຂາຍ. ພໍ່ເປັນຫຍັງຄືຊິຂາຍລູກໃຫ້ເຂົາພໍ່? ພໍ່ຂໍໂທດລູກນາ ພໍ່ບໍ່ໄດ້ຕັ້ງໃຈ. ໂອ້ຍເດ້ລູກ ເສຍໃຈເດ້ນໍທາງຊາຍ ພໍ່ຫຼອກລວງນ້ອງມົວຕົມ ຊ່າງເປັນຄົນໃຈດຳແທ້ພໍ່ເອີຍ ສັງຫາ ເອີຍ ຢ່າເວົ້າໃຫ້ພໍ່ມັນເສຍບາບລູກເອີຍ. ພໍ່ເປັນຫຍັງຄືເຮັດກັບລູກທັງສອງແບບນີ້? ພໍ່ຂໍໂທດ ພໍ່ຂໍໂທດ. ພໍ່ບໍ່ຮັກລູກເລີຍຕິພໍ່? ຂະໜາດໝາ ໝູ ເປັດ ໄກ່ ມັນຍັງຮັກລູກຂອງມັນ. ນີ້ລູກທັງສອງເປັນຄົນແທ້ໆ ເປັນລູກຂອງພໍ່ແທ້ໆ ເປັນຫຍັງພໍ່ຄືເຮັດກັບລູກແບບນີ້? ຫຼ້າວອນ ສອນໄຊ ໃຫ້ຕັ້ງໃຈຟັງພໍ່ເວົ້າ. ໂອ້ຍເດ້ນ້ອງ ລູກຂໍນຳອີ່ພໍ່ເຈົ້າ ລູກຂໍໄດ້ບໍ່ພໍ່? ຢ່າຂາຍເຖົ້າແລ້ວຫ່າງໜີເດ້ນ້ອງ. ໂອ້ຍ ພໍ່ເອີຍ ພໍ່ເອີຍ ພໍ່ຢ່າຂາຍລູກໃຫ້ເຂົາໄດ້ບໍ່ພໍ່? ຫຼ້າວອນ ສອນໄຊ ຕັ້ງໃຈຟັງພໍ່ເວົ້າດີໆ. ບໍ່ມີພໍ່ຄົນໃດທີ່ຊັງລູກຂອງເຈົ້າຂອງ. ທີ່ພໍ່ທຳໄປນີ້ ພໍ່ຈຳໃຈ ພໍ່ຢາກໄດ້ເງິນໄປໄຖ່ເອົາແມ່ກັບນ້ອງເຈົ້າຄືນມາ. ດຽວນີ້ແມ່ຂອງເຈົ້າຖືກເຂົາຈັບໄດ້ລຽກຄ່າໄຖ່. ເຖິງວ່າໄປຊ້າກວ່ານີ້ວິນາທີດຽວ ແມ່ຂອງເຈົ້າບໍ່ມີໂອກາດຊິໄດ້ເອົາຄືນ. ດຽວນີ້ ເຂົານັດພໍ່ 8 ໂມງ ນີ້ກໍ 7 ໂມງ 30 ແລ້ວ ອີກ 30 ນາທີ ຖ້າວ່າພໍ່ແລ່ນບໍ່ທັນ ແມ່ຂອງເຈົ້າບໍ່ໄດ້ມາແນ່ນອນ. ໂອ້ ຖ້າຫາກວ່າພໍ່ເວົ້າແບບນີ້ເດີ ລູກທັງສອງຊິຢູ່ເພື່ອເປັນຂອງມັດຈຳໃຫ້ແກ່ເຂົາ. ໃຫ້ພໍ່ເອົາເງິນຈຳນວນນີ້ໄປເອົາແມ່ມາໃຫ້ໄດ້ເດີພໍ່. ໄປເອົາແມ່ມາໃຫ້ໄດ້ເດີພໍ່. ພໍ່ຢ່າລືມສັນຍາເດີພໍ່. ພໍ່ໄປໄຖ່ເອົາແມ່ກັບມາແລ້ວ. ຂ້ານ້ອຍຝາກລູກທັງສອງແດ່ເດີ. ພໍ່ຢ່າລືມມາໄຖ່ເອົາຫຼ້າວອນແດ່ເດີພໍ່. ຫຼ້າວອນ ເບິ່ງນ້ອງແດ່ເດີລູກຫຼ້າ. ຄ່າຢາໃຫ້ນ້ອງແດ່ເດີຄຳ. ພໍ່ຟ້າວໄປຟ້າວມາແດ່ເດີພໍ່ ເວລາມັນຊິໝົດແລ້ວພໍ່. ຫາເຂົ້າຫານ້ຳໃຫ້ນ້ອງກິນແດ່ເດີຄຳ. ພໍ່ບໍ່ຕ້ອງເປັນຫ່ວງດອກພໍ່ ພໍ່ໄປເອົາແມ່ກັບເອື້ອຍມາໃຫ້ໄດ້ເດີພໍ່. ນີ້ພໍ່ ເຮັດອີ່ຫຍັງເອົາ ອີ່ຫຍັງນະລູກນະ ເປັນຕາອີ່ຕົນໜ້າສົງສານເນາະພໍ່ເນາະ. ເດັກນ້ອຍສອງໂຕກໍໜ້າຕາດີຢູ່ດອກ. ເປັນຊັ້ນນະລູກຫຼ້າ ມີຫຍັງກໍທັກທາຍສະບາຍດີກັນເດີ ພໍ່ວ່າຊິເຂົ້າໄປຄິດໄລ່ບັນຊີກ່ອນ ຍັງຍາກນຳພວກເຂົາຢືມເງິນຢືມທອງນີ້ ມີຫຍັງກໍທັກທາຍສະບາຍດີກັນເດີລູກຫຼ້າເດີ. ໄປໂລດ ບໍ່ເປັນຫຍັງດອກ. ນີ້ ພວກນ້ອງທັງສອງຄົນກໍເປັນໜ້າອີ່ຕົນສົງສານເນາະ. ມື້ນີ້ຂ້ອຍເບິ່ງເຈົ້າຄືຊິເມື່ອຍ ຄືຊິຢາກກິນເຂົ້າ. ຢູ່ນຳຂ້ອຍກໍບໍ່ມີຫຍັງ ຂ້ອຍບໍ່ວ່າ. ໄປນ້ອງໄປ ມື້ນີ້ຊິພາໄປກິນເຂົ້າ ໄປອາບນ້ຳເຢັນໄປນາໄປ. ເຮົາໄປກິນເຂົ້າແລ້ວລູກນະ. ໂອ້ຍ ໄດ້ເມຍເຂົາມານອນຄອງ ດົກຫູກອາຍຊົງສອນ ສະໜຸກນອນຢູ່ໃນຫ້ອງ ຂາກາຍກັນຢູ່ນວມ ນວມຢູ່ນວມ ນວມ. ໂອ້ຍ ນີ້ລະເນາະ ຕົກເຖິງຄວາມແລ້ວລະ ເຈົ້າຊິລໍຖ້າ ເພິ່ນຜູ້ດີເລລອຍລະເນາະ. ໂອ້ຍ ນອນຖ້າສະບາຍ ສະບາຍ. ເປັນເວລາ 7 ໂມງເຊົ້າ ສະບາຍດີພີ່ນ້ອງ ຫຼວງອາລີບໍ່ທັນຕາ ໄດ້ເວລານັດໝາຍ 8 ໂມງຕົງຄັກແທ້ ປານນີ້ບໍ່ເຫັນ ກຳລັງໄດ້ 5 ໂມງເຄິ່ງ. ໄກ່ອຳພອນ ຈິດໃຈກະເຕັ້ນ ຢາກເຫັນພີ່ຊິມາຫາ. ເປັນຈັ່ງໃດລະເຮີ້ຍ ແມ່ນຫຍັງຈະມາມົວເຫັນບໍ່ລະ ເມົາຕິຈັບຜີບໍ່ໄດ້ ບໍ່ໄດ້ເບິ່ງ. ແມ່ນຫຍັງບິນມາ? ອີຊິເປົ່າຕິ ຜົວຊິເອົາເງິນມາໄຖ່ຖອນໃນຕອນເຊົ້າ. ຢ່າງຂີ້ຮ້າຍກໍມີ ຢ່າງຂີ້ຮ້າຍກໍມີນ້ຳ ມັນເຮັດແນ່ອັນນີ້ ມັນຕົກເປົ່າ. ໄປເອົາເງິນ 50 ລ້ານ ທະນາຄານຢູ່ໃສນໍ? ຢ່າເຂົາເຖົ້າເວີຍເຮີ້ຍເອີຍ. ໂອ້ຍ ມາໄຖ່ຖອນມື້ເຊົ້າ ໃນຍາມນີ້ກະບໍ່ເຫັນອີນ້ອງ. ແມ່ນຫຍັງອ້າຍ? ແຕ່ວ່າກໍລະວັງນະເຈົ້າເດີ. ລະວັງຫຍັງ? ໂອ້ຍ ບັດຫາເຫັນມັນມາຫາອີກເທື່ອໜຶ່ງເທື່ອສອງ. ອຸ້ຍ ບັດຫາມັນໄດ້ເງິນ 50 ລ້ານມາອີ່ຫຼີ ເຈົ້າຢ່າສູ່ໄປນຳມັນເດີເຮີ້ຍ. ຂ້ອຍບໍ່ໄປດອກ ແຕ່ວ່າໄດ້ເລີກງາມຍາມດີ ເຈົ້າວ່າຊິໄປອອກວີໂກ້ໃຫ້ຂ້ອຍບໍ່ແມ່ນບໍ່? ໄປ ໄປແທ້ແນ່ນອນ ແຕ່ວ່າເຈົ້າຢ່າຊິຄືນເມືອນຳມັນໄດ໋. ຄັນໄດ້ເງິນ 50 ລ້ານມາອີ່ຫຼີ ເຈົ້າໄປຄືນອີ່ຫຼີ ເຈົ້າຊິໄປຕົວະໃຫ້ຂ້ອຍຕິດເຊີງ. ໂອ້ຍ ຂ້ອຍຊິໄປເຊີງອີ່ຫຍັງ ມັນມີແຕ່ຫຼັກໄຟຟ້າເທົ່ານັ້ນ ຜູ້ຫຼັກໄຟຟ້າເທົ່ານັ້ນແຫຼະ. ໂອ້ຍ ຂ້ອຍບໍ່ປ່ອຍໃຫ້ເຈົ້ານອນແຂງຜູ້ດຽວດອກອ້າຍຄຳສີ. ໃຄແນ່ ຄັນຊັ້ນອີ່ແມ່ນນີ້ ຢ່າລືມເດີ. ສະບາຍ ໄລ່ເງິນຫຼາຍບາດຂາຍ. ໂອ້ຍ ອັນ ຫຼວງອາລີ ໄອ້ເຕົ້າ ເປັນຫຍັງຄືວ່າຂາຍລູກຂາຍເຕົ້າເລີຍ? ໂອ້ຍ ຊິເວົ້າແນວນັ້ນຢາກອາຍເຂົາ. ຊິວ່າຈັ່ງໃດ? ໂອ້ຍ ວ່າຂາຍເປັດຂາຍໄກ່ຫຍັງດຽວ. ຢ່າລືມເດີ ໄປອອກໃຫ້ອີ່ຫຼີເດີ ວີໂກ້. ສະບາຍ ສະບາຍ ໄດ້ເງິນຫຼາຍມາຂາຍເປັດຂາຍໄກ່ ຂາຍໂຕບັກໃຫຍ່ພ້ອມໝູນ້ອຍສອງໂຕ. ໃຊ່ແນ່ ຂາຍເປັດຂາຍໄກ່ ໄປເອີ້ນມັນ ໄປເອົາ ສະແດງວ່າລາວພັດທະນາເດີ ລາວຂາຍລ້ຽງໝູລ້ຽງໝາດຽວນີ້. ເຕົ້າ ມາແລ້ວບໍ່ຫັ້ນ? ມາແລ້ວ. ໂອ້ ໄດ້ເງິນມາແລ້ວບໍ່? ໂອ້ ດີໆໆໆ. ເອົ້າ ອັນນີ້ລະ ມານີ້ເວີຍ ກູມາໄຖ່ເມຍລະນີ້. ເວີຍ ມາໄຖ່ເມຍ. ເອີ ເສັດບາດນີ້ ໄຖ່ຫຼາຍປານໃດລະ? ເອົາ ຊ່ຳນີ້ເນາະ ເອົາຢູ່ດີ ເອົາໄປ ໄປເມືອ. ໂອ້ຍ ບໍ່ໄດ້ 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 ເມຍຂ້ອຍ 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 ຜູ້ນີ້ ເງິນກໍເອົາ ບາດນີ້ເມຍຂ້ອຍກໍເອົາຄືນ. ໂອ້ຍ ພໍ່ໃຫຍ່ບ້ານ ລາວເອົາມາໃຫ້ຕັ້ງ 20 ລ້ານ ຄືບໍ່ໃຫ້ຂ້ອຍໄປນຳລາວ? ເຈົ້ານີ້ກໍພໍເຈົ້າອີກ. ໂອ້ ໄປເວົ້າລອງໃຈເຈົ້າຊື່ດອກ. ບໍ່ ຄັນຊັ້ນອີ່ແມ່ເມຍ ໄປ ໄປ ໄປເອົາ ໄປເອົາ ໄປ ໄປໄວ້ແດ່ ໃຈ ໄອ້ຫຼວງອາລີ. ຮະ? ໄອ້ເຕົ້າ ນ້ອງຫູຝ້າເຕີກີ້ນີ້. ນັ້ນ ໃຈ ວ່າຈັ່ງໃດກໍເມື່ອກີ້ນີ້? ໄອ້ຫຼວງອາລີ. ນັ້ນ ມີແຮງຍາວອ້າຍ. ໃຈ ເຂົາເອີ້ນອ້າຍມີແຮງຍາວ. ອ້ອຍມາສຸດກ່ອນ ເປັນຫຍັງໄກ່ຄືບໍ່ເວົ້າແບບນີ້? ໄກ່ເປັນຫຍັງຄືຂຶ້ນອູ້ຂຶ້ນມຶນໃສ່ອ້າຍ? ຄືບໍ່ເວົ້າມ່ວນໆນຳອ້າຍ? ໄອ້ຫຼວງອາລີ ຄັນໄກ່ບໍ່ເວົ້າຈັ່ງຊັ້ນນະ ອ້າຍຄຳສີ ລາວຊິຂ້າໄກ່ເດ້. ເປັນຄືອ້າຍຄິດອີ່ຫຼີຕິນາງ? ໄກ່ນະຍັງຫ່ວງລູກ ຍັງຫ່ວງອ້າຍຫ່ວງອາລີຄືເກົ່ານັ້ນລະ ຍັງຮັກຄືເກົ່າແມ່ເອີຍ. ໄກ່ ໂອ້ຍ ຈະແມ່ນເພິ່ນບໍ່ໄດ້ກອດກັນເພິ່ນ ເພິ່ນມີແຮງເພິ່ນຕິ. ໄກ່ ອ້າຍຂໍໂທດທີ່ເຂົ້າໃຈຜິດ. ດຽວນີ້ອ້າຍໄດ້ເງິນມາໄຖ່ເອົາໃຈ ມາເອົາເຈົ້າແລ້ວ. ເມືອນຳອ້າຍເນາະນາງເນາະ. ຄຳສີ. ຮະ? ມາເອົາເງິນ ຊິເອົາເມຍເມືອດຽວນີ້. ເອົາເງິນບໍ່? ເອົາເງິນ. ໂອ້ຍ ມາ ຄັນຊັ້ນມາ. ເອົາໃຫ້ເຂົາ. ເງິນກໍບໍ່ຍາກ. ເອົາ ເງິນໄປ ເມຍມາ. ເອີ ເອີ ເອົາ ໜຶ່ງ ສອງ ສາມ. ເອີ. ສະບາຍ ສະບາຍ ຖືກໃຈກໍຮັກກັນໄປ ເພາະສັນເປັນຄົນບໍ່ສົນໃຈໃຜ ສັນເປັນຄົນສະບາຍ ສະບາຍ ສະບາຍ. ໄປກ່ອນແລ້ວ ໄດ້ເງິນບາດນີ້ເວີຍ. ໄກ່ ຫຼວງອາລີ ໃຫ້ກູຖາມມຶງແດ່ ມຶງໄປເອົາເງິນມາຕັ້ງ 50 ລ້ານ ມຶງໄປເອົາມາຈາກໃສ? ໄກ່ ດຽວນີ້ໄກ່ບໍ່ຕ້ອງເວົ້າແບບນີ້. ໄກ່ເປັນຫຍັງຄືເຮັດກັບອ້າຍແບບນີ້? ກູຕ້ອງຮູ້ ກູຕ້ອງຮູ້ຈັກວ່າມຶງໄປເອົາເງິນມາແຕ່ໃສ 50 ລ້ານນັ້ນ. ເອົາມາແຕ່ໃສກໍເລື່ອງຂອງອ້າຍ. ອ້າຍຮັກໄກ່ ອ້າຍຢາກໃຫ້ໄກ່ຄືນເມືອ. ໃນເມື່ອອ້າຍຫາເງິນມາແລ້ວ ໄກ່ເປັນຫຍັງຄືບໍ່ເມືອນຳອ້າຍ? ກູຮູ້ແລ້ວ ມຶງເອົາລູກໄປຂາຍແມ່ນບໍ່? ຜູ້ໃດວ່າ? ກໍມຶງວ່າຫວ່າງໜຶ່ງນີ້ ມຶງວ່າເອົາລູກໄປຂາຍ. ໄດ້ຍິນຊະບໍ່? ເອີ ໂອ້ຍ ຈະແມ່ນບັກຊາດຊົ່ວ. ຮ້ອງເພງກໍຊື່ໆ. ຫຼວງອາລີ ກູຊິບອກມຶງເປັນຄັ້ງສຸດທ້າຍ ລະຫວ່າງກູກັບມຶງ ຄືຊິບໍ່ມີຫຍັງຫຼົງເຫຼືອແລ້ວລະ. ທຸກສິ່ງທຸກຢ່າງ ນົມມຶງເຄີຍຈັບ ຂອງມຶງເຄີຍກຳ ຕໍ່ໄປນີ້ ມຶງຊິບໍ່ໄດ້ຈັບໄດ້ກຳກູອີກແລ້ວ ບັກຊາດຊົ່ວ. ໄປ ສິດຜົວສິດເມຍ ກູກັບມຶງຂາດກັນ. ເປັນຫຍັງແມ່ເຮັດແບບນີ້ແມ່? ກູມີຜົວແລ້ວ ກູໄດ້ຄົນລ່ຳຄົນລວຍແລ້ວ ກູບໍ່ເອົາແລ້ວ ບັກຂີ້ທຸກບັກຂີ້ຍາກນະ ພາກູລຳບາກ ຊິແຕກຕັ້ງແຕ່ຕຳບັກເຂືອ. ຢ່າວ່າຂີ້ທຸກເດີ. ທຸກກໍມີຂ້ອຍຄືກັນເດີກັບຄົນ ມີຢູ່ ແຕ່ວ່າມັນຂ້ອຍນ້ອຍ. ນ້ອຍ ມັນກໍໄປສະເບາະໄປສາກບັກໂພພຸ້ນ. ບັກຂ້ອຍສັ້ນ ເຫັນບໍ່ ສອງຫູຄັນ ກູຊິດັກໄປດ່າບັກຄາທົກ ບັກຄາເທີນ ບັກຂ້ອຍນ້ອຍ ສີບໍ່ຈຳ ບັກຄາເຕົ່າ. ໄປສັ່ງບໍ່ໄປ ຂ້ອຍບັກລູພຸ້ນ ມັນຈັ່ງໃຫຍ່. ໃສ ບັກໃດເອົາມາ ດູ ກູຢາກພໍ້ຢູ່ ຂອງໃຫຍ່ໆ ເດີບັກເຕົ່າ. ໂພດເຫຼືອອີ່ຫຼີ ຈັ່ງໃດຂອງໃຫຍ່ໆ. ໄປ ກູບໍ່ຢາກເຫັນໜັງໜ້າມຶງ ບັກຫຼວງອາລີ ມຶງເປັນຄົນຂີ້ຕົ້ມ ຄົນຂີ້ຕົວະກູ. ອ້າຍພໍຮູ້ດຽວນີ້ເອງວ່າ ບໍ່ມີຜູ້ຍິງຄົນໃດຮັກອ້າຍແທ້ຈິງ ນອກຈາກແມ່ຂອງອ້າຍ. ເສຍແຮງ ເສຍແຮງອ້າຍຮັກ ເສຍແຮງອ້າຍໄວ້ວາງໃຈເຈົ້າທຸກສິ່ງທຸກຢ່າງ. ຕະຫຼອດ 10 ກວ່າປີຜ່ານມາ ອ້າຍບໍ່ເຄີຍເຮັດໃຫ້ເຈົ້າເຈັບຊ້ຳນ້ຳໃຈແມ້ຕັ້ງແຕ່ຄັ້ງດຽວ. ຜົວບໍ່ເຄີຍຜິດ ເມຍບໍ່ເຄີຍວ່າ ແຕ່ຜົນສຸດທ້າຍ ເຈົ້າກັບຫັກຫຼັງອ້າຍ ຂ້າອ້າຍໄດ້ທັງເປັນແບບນີ້. ບໍ່ໜ້າເດີ. ມຶງວ່າກູຊົ່ວຕິ? ມຶງແຮ່ງຊົ່ວກວ່າກູອີກ. ມຶງເຂົ້າໄປໃນເມືອງ ມຶງໄປເອົາເມຍນ້ອຍຫ້ອຍເມຍປາຍ ມຶງບໍ່ຕ້ອງມາຕົວະກູ ບັກຫຼວງອາລີ. ໄກ່ ຖ້າຫາກໄກ່ບໍ່ຮັກອ້າຍ ໄກ່ບໍ່ຈຳເປັນຕ້ອງຫາຄວາມມາໃສ່ອ້າຍ. ໃນເມື່ອອ້າຍຮັກບໍລິສຸດຜົງຜ່ອງ ມີຕັ້ງແຕ່ໄກ່ຄົນດຽວ ໄກ່ບໍ່ຕ້ອງຫາຄວາມມາໃສ່ອ້າຍກໍໄດ້ດອກນະ. ມຶງບໍ່ຕ້ອງມາເວົ້າ. ມຶງບໍ່ມີປັນຍາລ້ຽງຕິ ລູກສາມຄົນ ມຶງບໍ່ມີປັນຍາລ້ຽງຕິຫະ? ມຶງບໍ່ມີປັນຍາລ້ຽງຕິ ບັກຫຼວງອາລີ ຫະ? ແນມໜ້າ ແນມຫາຊິແຕກຫຍັງ? ກູເບື່ອໜ້າມຶງຊິຕາຍແລ້ວ. ໂອ້ຍ ມາໂພດມາເຫຼືອແທ້ເດ. ເສຍດາຍເດ້ ເສຍແຮງອ້າຍ ງນີ້ແຫຼະ. ບໍ່ຊົ່ວດອກພໍ່ ພໍ່ ເວົ້າຫຍັງກໍມີແຕ່ໄຫ້. ນາງເອີຍນາງ ເສຍດາຍເດ ເສຍແຮງອ້າຍ ໝາຍຮ່ວມຫຼວງຊີວາເດນໍ. ມຶງບໍ່ຕ້ອງມາໝາຍຮ່ວມກັບກູອີ່ຫຍັງຈັກຢ່າງດອກດຽວນີ້. ນາງເອີຍນາງ ເຈົ້າສັ່ງຫາແຕ່ແນວຝູງ ໃຫ້ພີ່ຊາຍນໍເສຍສິ່ງ. ມຶງຫາວ່າກູຂວາງຕິ ຮະ? ໄກ່ນາງເອີຍ ຄົນແຕ່ເວນລົງມາທອນ ອອນຊອນນາງສັງກາຊົ່ວນໍນາງນໍ. ມຶງວ່າກູຊົ່ວແຕ່ບັກບັງອາລີ ຮະ? ເຖິງກູຊິຊົ່ວ ແຕ່ກູກໍຊົ່ວໄດ້ດີ ກູຊົ່ວລ່ຳ ກູຊົ່ວລວຍ ກູບໍ່ຄືມຶງ ພາກູທຸກ ພາກູຍາກ ບັກຫ່າມຶງເອີຍ. ອັນນີ້ເຂົາວ່າຂີ້ກະດີເຖື່ອນ ເຂົາວ່າຢາກສີຜູ້ໃດກໍສີໄປໂລດ. ກູບໍ່ແມ່ນກະລີບັກຫ່າຂົວມຶງ ກູຄົນທີ່ມັກມ່ວນ. ໂອ້ຍ ມ່ວນກໍມ່ວນໂພດ. ໂອ້ຍເດນໍ ຜົວນອນເຮືອນຮ່ວມສູ່ ມື້ຄືມາເວົ້າໃຫ້ເນົ່ານຸ້ມ. ມັນຍັງຊິເນົ່າກວ່າໄປນີ້ອີກ. ພີ່ນ້ອງເອີຍ ປານນີ້ຝ່າຍນໍສຸມກູ. ຕາຍລະ. ໂອ້ຍ ປານນີ້ຝ່າຍມາສຸມກູ ສຸມໃສ່ແຕ່ທາງໂບກ ຊາຕາຕົກແຕ່ຄາວສວຍ ອວຍໃສ່ເມຍກະຊັງຊັງ. ມຶງຊິໜີລະໜີເດີ ມັນກໍເບື່ອໜັງໜາມຶງຄັກ. ເຂົາຊິໜີດອກ. ໜ້າມືຕາພັງນໍດົງຍາວ. ລູກຫຼານ ໂອ້ຍ ນ້ຳຕາພັງນໍລົງຍາວ ສາວຫານາງ ເວົ້າແມ່ຊ່ອຍພໍ່ແດ່ນາງເອີຍ. ແມ່ ແມ່ຢ່າເປັນແບບນີ້ກັບເພື່ອນເຮົາສາແມ່ ລາວອນກັບສອນໄຊຖ້າຢູ່. ໂອ້ຍ ດື້ເຈົ້າແນງນາຍຂ້ອຍອີ່ຫຍັງແທ້ແມ່ບັກຄຳ. ກູສັ່ງມຶງ ພາທຸກ ພາຍາກ ມຶງບໍ່ທັນຮູ້ແຕ່ບັກຫ່າຫຼວງອາລີ. ເສຍຫຼັກເສຍເຈົ້າແຮງສະເໝີ ບີຍຳລາບກຳໜາ ມາບໍ່ສົມຫຼອກຮວມ ຫາກຂ້ອຍເງືອດໃຈເຈົ້າທຳ ໄດ້ ກໍເປັນຕາເງືອດຄືກັນແຫຼະ ຄົນນ້ອຍໆ ສັງສີເກັ່ງນີ້ແທ້. ຕົບປາກ. ໂພດອີ່ຫຼີ. ເຫຼືອແຮງປາຍເສຍແຮງຍອງ ເມຍພັດມີໃຈສອງ ຄືບ້ານເພິ່ນໃຫ້ຂ່າວ. ໄປ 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 ໄປສີຜູ້ໃໝ່ລະກໍລືມເຮົາ ໄປ ໄປເອົາເມຍກູຫັ້ນ ອີ່ປ່ຽນຫັ້ນ ໃສ່ລະ ຫັ້ນ ຫັ້ນ ເດີ. ໂອ້ຍເດນໍ ເມຍຂອງເຮົາລັກດິນບ່າວ ຫຼົງມົວເມົາຫວັງແຕ່ສູ ບັດຊາຍຮູ້ອັງແຕ່ເວັນ. ນີ້ໆ ເຂົາມອບໃຫ້ຂ້ອຍເດີ. ໂອ້ ໂອ້ ບັງອອນຊິຂໍກັບກັບພໍ່ ບັງອອນບໍ່ຢູ່ນຳແມ່ແລ້ວ. ມຶງຊິມາກິນແກບນຳພໍ່ມຶງກະຕິ ຮະ? ຄູ່ມື້ນີ້ເຂົ້າຊິກິນ ເຮືອນຊິນອນມັນຍັງບໍ່ມີ ມາແພ້. ໄກ່ ເປັນຫຍັງ? ເສຍແຮງ ເສຍແຮງທີ່ອ້າຍຮັກ ເສຍແຮງທີ່ອ້າຍໄວ້ວາງໃຈເຈົ້າມາຕະຫຼອດ. ອ້າຍບໍ່ຄິດບໍ່ຝັນວ່າເຈົ້າຊິເປັນຄົນແບບນີ້. ຄົນແບບໃດ? ຫີຂ້ຽວ. ກູບໍ່ໄດ້ຫີຂ້ຽວ ກູຫີໝາກມ່ວນ ກູຫີໝາກມ່ວນ. ດຽວກູຊິເຮັດໃຫ້ມຶງເບິ່ງ ກູກຳລັງຂຶ້ນ. ໂອ້ຍ ໄປສັ່ງບໍ່ເອົາເຫຼັກມາຖັງແດ່ ເພື່ອນເອີຍ. ໂອ້ຍ ກູຢາກພໍ້ຂ້ອຍສ້າງແດ່ ເອົາມາຖັງກູແດ່. ໄອ້ພວກນັ້ນ ມັນດີໆ ໄດ້ໄໝ? ໂອ້ຍ ຂ້ອຍຖອນ ຫາມຶງເອີຍ. ໄອ້ເຕົ້າ. ລາວວ່າເຈົ້າເຄີຍສັ້ນ ໄປບອກເອົາຂອງໃຜເຕົ້າ? ເອົາຂອງບັກດູ ໃຫຍ່ຄັກບໍ່? ໂອ້ຍ ຈະລອງເບິ່ງເດີ ເຈົ້າ ກູບໍ່ຢາກເຫັນລະຂອງບັກລູນະ ກູຢາກເຫັນເພິ່ນ ຜູ້ຢືນຢູ່ຫັ້ນ ຂອງຕຳຫຼວດນີ້ ເຂົາວ່າມັນແສບມັນຄັນ ຂ້ອຍຢ້ານຈະຂີ້ກຳ ພ້າ ເອົາມາຈັກບອກເບິ່ງເດີ. ໂອ້ຍ ຊັ້ນຈະໄປເຈີເຂົາ ຂໍລົງດູ ຂ້ອຍຢ້ານຂີ້ກຳພ້າອອກສ່ຳໝູພຸ້ນແຫຼະ. ກູບໍ່ເຫັນເຂົາສີກູຕາຍຈັກເທື່ອ ກູສີຍາມໃດ ກູມີແຮງຍາມນັ້ນ ບັກຫ່າເຕົ້າ ບັກຫ່າຂ້ອຍນ້ອຍ. ມຶງຢ່າໜີ ມຶງຊິໜີໄປໃສ ບັກເຕົ້າ ມຶງມາພໍ້ກັບກູນີ້ມາ ມຶງກໍມັກແຕ່ເດັກເຂົາໜີນີ້ ຮະ? ປາເຈີຍ ເຈີຍເອີຍ ປາເຈີຍ ໄວໆ ນີ້ເຂົາຊິຂ້າ ປາເຈີຍ ເຈີຍ ເປັນຫຍັງ? ເອີ້ນລາວເຮັດຫຍັງປາເຈີຍນະ? ເອີ້ນມາເວົ້າຊ່ອຍກັນນີ້ແຫຼະ. ຂໍສາບແຊ່ງມຶງໄວ້ ວ່າ ບໍ່ວ່າຊາດນີ້ຫຼືຊາດໜ້າ ຂໍໃຫ້ມຶງຕົກນະລົກທັງເປັນ. ໃສ ນະລົກຢູ່ໃສ? ກູຢາກພໍ້ບັກເຕົ້າ. ເອີ ກູກໍຊິສາບແຊ່ງມຶງຄືກັນແຫຼະ ສາທຸເດີ ເກີດຊາດໜ້າ ໃຫ້ມຶງໄດ້ໂດນວີໂກ້ເດີ. ດີ ມຶງສາບແຊ່ງທີ່ດີມາກ ບັກເຕົ້າ. ເວົ້າມາ ຢ່າໄດ້ມີຄວາມສຸກ ຮັກກັບໃຜ ຕາເບິ່ງເບິ່ງ ງູເຫຼືອມອອກມາແລ້ວ. ເຈ້ ເຈ້ເຈີຍ ຮັກກັບໃຜກໍໃຫ້ແຕ່ເຂົາຫຼອກເຂົາລວງ ເຂົາຕົວະເຂົາຕົ້ມ. ມັນບໍ່ແມ່ນເຈ້ດອກ. ຍາມເມື່ອລົມພັດຕ້ອງ ໃຫ້ນ້ຳຕາມຶງຕົກຫົວເຂົ່າ. ງູປ່ອງອ້ອຍຕິຫັ້ນ. ໃຫ້ມຶງຄິດເຫັນຕັ້ງແຕ່ໜ້າ ຫົວເຂົ່າແມ່ນຍັງກູ ຈຶ່ງວ່າຊິກັບເມືອຫາ ຈ້າງກູກໍບໍ່ຄືນ ແມ່ນຊິເປັນທອດຄຳມາ ຄົນຄືຈັ່ງມຶງ ກູກໍຊິບໍ່ເອົາອີກແລ້ວ. ປາເຈີຍ ມັນສາບມາແຊ່ງຂ້ອຍວ່າຂ້ອຍນ້ຳຕາຕົກ. ໂອ້ຍ ມີແຕ່ຂ້ອຍຊິມີແຮງລະເອື້ອຍເອີຍ ແຕ່ລະມື້ນີ້ຂ້ອຍພໍ້ເຈົ້າຂອງໃຫຍ່ ສີບັກໃດກໍ ໂອ້ຍ ເງິນເປັນກ້ອນເປັນກ້ອນ ບໍ່ຄືມັນຈັກ. ປາເຈີຍ ຂ້ອຍເບິ່ງມັນຕ່າງແລ້ວ ຈະໄປເວົ້າກັບປາເຈີຍດຽວນີ້. ລາລາ ວ່າ ຢູ່ໃສກໍຄວາຍໃຫຍ່? ຫັ້ນເດ້ ນຳບັກເຕົ້າຫັ້ນເດ້. ຄືຈັ່ງວ່າບັກລູວ່າຊັ້ນ. ເຮີ້ຍ ເຈີຍ ນີ້ຢູ່ນຳກັນໄປບໍ່ລອດແທ້ນີ້ ແນວໃດຊິຖິ້ມຫຼັງໃສ່ກັນແລ້ວ ມຶງກັບກູນີ້ຕ້ອງແນ່ນອນມື້ນີ້. ອີຫຍັງ? ບໍ່ຕ້ອງເອົາລາວດອກປາເຈີຍ. ອີຫຍັງແນ່ນອນ? ແນ່ນອນຕ້ອງປະກັນ. ໂອ້ຍ ເອີ ເຕົ້າ ເອີ ເທີບໍ່ຮູ້ມາຂ້າງວ່າຄິງແຄນຊິອອກໜໍ່ວັນດຽວ. ເທີບໍ່ຮູ້ມາຂ້າງວ່າຄິງຊ້າງຊິໂປ່ງໃບ. ເອີ ກູບໍ່ຮູ້ດອກ. ປາເຈີຍ ນີ້ເງິນນີ້ 20 ພັນ ຂ້ອຍຈ້າງປະ. ເອົາມາ. ເອີ ກຳຂີ້ດີກວ່າກຳຕົດ. ເອົາມາ ຊິຈ້າງກູມາໂລດ. ມຶງຊິມາຢາງຂາກະເຢກກະເຢກໃສ່ກູນີ້. ເອົ້າ ບໍ່ຮູ້ຈັກ ຫາເດືອນຂຶ້ນໜ້າ ບໍ່ຄືໃສ່ລົງຫຳ ມຶງຢ່າເສກກັບກູ. ໃຫ້ໂລດ. ເອີ ເອົາມາໂລດ. ພວກບໍ່ດີ ເຕົ້າເອີຍ. ນີ້ແຫຼະໄອ້ເຕົ້າ ກູຫັ້ນປາມຶງແຕ່ເຫິງແລ້ວ ບັກຫ່າມຶງ. ໄອ້ເຕົ້າ ໄດ້ຍິນບໍ່ເຂົາວ່າ ເບິ່ງງົວໃຫ້ເບິ່ງຫາງ. ເອີ ເບິ່ງນາງໃຫ້ເບິ່ງແມ່. ເອີ ຄັນຢາກໃຫ້ເບິ່ງແທ້ໆ ເບິ່ງທັງເສື້ອທັງວົງມັນນີ້. ນີ້ໆໆ ປາເຈີຍ ຂໍດ່າເຮົາ ປາເຈີຍ. ຢ່າປາກ ຢູ່ຊື່ໆ ຄືແຂ້ວຂ້າງເທິງ ດຽວກູຈະຈັດການເອງ. ມຶງວ່າກູຫຍັງອີກ? ໂອ້ຍ ໄປ ໂອ້ ຫຼານເນາະ ເນາະ ພວກນີ້ ຢູ່ພຸ້ນ ມີແຕ່ພວກນຳພາກິນຕົວະແດ່ນີ້. ຈັ່ງໃດຈັ່ງວ່າຂີ້ປາກນຳພາຂີ້ຕົວະ? ວ່າມັນຫົວດ້ານເນາະ. ຫົວດ້ານນີ້ເປັນຈັ່ງໃດ? ມັນກໍມີຂອງກັນ ມັນກໍໂດນນຳ ເຕະປາກມັນ. ປົກກະຕິຄົນໜ້າຜາກສວນ ຂອງສວນ. ເຕົ້າ ເອີ ມຶງມາຫຍັງກໍເຕົ້າ? ກູຊິມາປາຄົນນີ້ໆ. ຮະ? ກູຊິມາປາຄົນຄັກໆ ແຕ່ມື້ນີ້. ຊິມາປາຄົນ? ເອີ. ໂອ້ຍ ມຶງບໍ່ຕ້ອງມາກໍໄດ້ ປາໂລດ. ພຸ້ນຢູ່ເຮືອນມຶງພຸ້ນ ປາໂລດ. ເອີ ເພາະວ່າກູຢູ່ພີ້ ກູກໍສີຖາມມຶງຢູ່ແລ້ວ. ສີກັບໃຜ? ມຶງສີກັບໃຜນີ້? ເອົ້າ ກູຊິຖາມມຶງ. ກັບພໍ່ບ້ານໂນນຄອງ. ມຶງມີລູກຂຶ້ນມາຫາກູມື້ນັ້ນ ມຶງມີລູກກັບໃຜ? ເອົ້າ. ອ້າວ ບັກອັນນີ້ແໝ ກູເປັນເຈົ້າຂອງທີ່ ກູຊິສີໃຜກໍໄດ້ເດ້ລະ. ຜູ້ນັ້ນແມ່ນບໍ່? ນັ້ນລະ ຜົວເກົ່າ. ນັ້ນ ແປງວ່າແລ້ວ ນີ້ພໍ່ບ້ານໄປລັກສີເມຍຂ້ອຍ. ໂອ້ ແຈ້ງຕຳຫຼວດໂລດພໍ່ເຕົ້າ. ເຈົ້າເອົາມາໂລດ 20 ພັນ ຄ່າສີຫີເມຍຂ້ອຍ. ເອີ ໂອ້ ເຕົ້າ ພໍ່ບ້ານ ພໍ່ບ້ານ ຕົບປາກມຶງຫັ້ນ. ນີ້ໆ ເພາະວ່າໝໍລຳຜິດກັນ ມາຈັບມັນນີ້ເດີ. ປາດຕິໂທ ມຶງເຫັນຂອງກູເປັນຂອງຫຼິ້ນຕິ? ມຶງເຫັນຂອງກູເປັນຂອງຊື້ຂອງຂາຍຕິ? ໂອ້ຍ ມັນຫາກຊິແມ່ນແຫຼະ ມຶງຈະບໍ່ມາຖຽງກັນໄດ້ ເຈີຍເອີຍ. ນັບແຕ່ສີສົມສັກເອົາມາໃຫ້ມາກູມັນໝົດນີ້ໆ ກູຊິຟ້າວ ກູຊິເມືອ. ໂອ້ຍ ກູບໍ່ເອົານຳມຶງດອກ ມຶງເອົາໄປເບິດໂລດ. ກູຢູ່ພີ້ ກູບໍ່ອຶດບໍ່ຢາກ ຂະໜາດກູແທ້ໆ ກູຍັງກິນຮອດຜີປ່າຊ້າພຸ້ນ. ກິນຈັ່ງໃດ? ກິນຜີປ່າຊ້າ. ໄປກິນອີຫຍັງ? ອີຫຍັງນະເຂົາເອີ້ນ? ພິຊຊາ ບໍ່ແມ່ນຜີປ່າຊ້າ. ອໍ ເວົ້າກໍບໍ່ເຊື່ອ. ເວົ້າກັບມັນບໍ່ລົງງ່າຍດອກ. ປາເຈີຍ ເລື່ອງຫຍັງ ປາໂລດ ປາເຈີຍ. ເລື່ອງຫຍັງກູຊິລົງ ມີແຕ່ກູຊິຂຶ້ນເທິງຫັ້ນຕິ. ໂອ້ຍ ຂຶ້ນເທິງກໍບໍ່ໄດ້ ເພາະສອງນ້ຳດອກເພິ່ນໃຫ້. ເອີ ມຶງຢ່າເຮັດກັບກູ. ໂອ້ ບໍ່ໄດ້ກວດທ້ອງນ້ຳ. ດີບໍ່ດີ ກູຊິມ້ຽນຮອດໜອງມຶງອີກ. ຢ່າໃຫ້ລາວຈັບ. ເຕົ່າ. ເອີ ຂ້ອຍບໍ່ ຂ້ອຍຖາມເງິນນຳພໍ່ບ້ານກ່ອນ. ເຕົ່າ. ຄ່າເຮັດເມຍຂ້ອຍຫາ. ໃຫ້ກູຢືມປາກມຶງແດ່. ບໍ່. ຢືມໄປເຮັດຫຍັງ? ຢືມໄປເຮັດຫຍັງນີ້? ຢືມມາເຕະຫຼິ້ນນີ້ລະ. ອ້າວ ມັນບໍ່ແມ່ນບັກບານເດ້. ອ້າວ ແລ້ວແຕ່ມຶງຊິຄິດ. ໂອ້ ຊ່າງໂພດຊ່າງໂພແທ້. ແມ່ນບໍ່ ອາວນາບ່າວຄຳມີ? ແມ່ນ ເບີ 11 ເອີ ຂອງພວງມາໄລເບີ 11 ທີມວັດ. ເຈີຍ ເລກ 11 ເຂົາວ່າເຈົ້າເປັນໝານ້ອຍ. ໂອ້ ບໍ່ແມ່ນ ເລກ 12 ວ່າຊັ້ນ ເລກ 12. ຢ່າວ່າໃຫ້ໝ່ອມປ້າຈັ່ງຊັ້ນເດ້ ເຈ້ເດ້ ເຈ້. ໂອ້ ເຈ້. ເອົາ ກະຖືວ່າຂໍອຳລາຄາຈາກ ອວຍພອນໄຊໃຫ້ພີ່ນ້ອງຈົ່ງມີສຸຂະພາບ. ຍັງອວຍເຊົາຍາມໃດກໍເອົາເງິນໃຫ້ຜົວຍາມນັ້ນ. ເອີ ອວຍພອນໄຊໃຫ້ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກກາຍສະບາຍໃຈພີ່ນ້ອງເນາະ. ສຳລັບເລື່ອງລາວນິທານຖືວ່າເອົາສ່ຳພໍດີສ່ຳນີ້ເນາະພີ່ນ້ອງເນາະ. ເອີ ຂໍອວຍພອນໄຊໃຫ້ພີ່ນ້ອງເຮົາຈົ່ງມີແຕ່ຄວາມສຸກກາຍສະບາຍໃຈເນາະພີ່ນ້ອງເນາະ. ເຂົ້າເບິ່ງໃນຢູທູບ ເດີນທາງດ້ວຍຄວາມສະຫວັດດີພາບ. ພີ່ນ້ອງເຮົາເຂົ້າເບິ່ງຢູ່ໃນຢູທູບຕໍ່ເນາະພີ່ນ້ອງເນາະ. ບໍ່ແມ່ນຫຍັງດອກ ຄັນຫຼິ້ນຈົບຢ້ານພີ່ນ້ອງບໍ່ຄິດຮອດ. ຈັກໜ່ອຍພີ່ນ້ອງຊິບໍ່ຄິດຮອດ ພີ່ນ້ອງຊິບໍ່ຈ້າງຕໍ່ໄປ. ຄັນຢາກເຫັນຈົບໄປເບິ່ງຄຳທອງເດີພີ່ນ້ອງເດີ. ເອີ ຄຳທອງ ຄຳທອງເນາະ ວັນທີເທົ່າໃດ? ເພາະວ່າອັນເຈົ້າພາບເພິ່ນມາສະເໜີແລ້ວ ໃຫ້ເອົາເລື່ອງນີ້ເລື່ອງຫຍັງກໍບໍ່ເອົາລະວ່າ. ເອີ ໃຫ້ພີ່ນ້ອງເຮົາຈົ່ງມີແຕ່ຄວາມສຸກກາຍສະບາຍໃຈເບິດສູ່ຜູ້ສູ່ຄົນເນາະ. ເດີນທາງດ້ວຍຄວາມສະຫວັດດີພາບ ປາສະຈາກໂລກໄພໄຂ້ເຈັບ. ສິ່ງໃດທີ່ມັນບໍ່ຈົບບໍ່ງາມກໍບໍ່ໃຫ້ຖືໃສ່ໃຈຊາເດີພີ່ນ້ອງເດີ. ສິ່ງໃດທີ່ມັນຄັກ